ສະບາຍດີບັນດາທ່ານທຸກຜູ້ທຸກຄົນເນາະ ທີ່ກຳລັງໃຫ້ການຕິດຕາມໃນລາຍການຮ້ອຍລາວພັນເລື່ອງເນາະ. ເລື່ອງທີ່ຈະມາເລົ່າໃນມື້ນີ້ກະເປັນເລື່ອງປະສົບການທີ່ເກີດກັບຂ້າພະເຈົ້າເອງ. ເລື່ອງທີ່ຂ້າພະເຈົ້າຈະນຳມາເວົ້າໃນມື້ນີ້ ຂ້າພະເຈົ້າຈະເລົ່າກ່ຽວກັບເລື່ອງຂວານຟ້າຜ່າເດີພີ່ນ້ອງເດີ. ຕ່າງຄົນກະຄືຊິຮູ້ກັນດີເນາະ ກ່ຽວກັບຂວານຟ້າຜ່ານີ້. ຂວານຟ້າຜ່ານີ້ ບາງເຮືອນກະມີ ບາງຫຼັງກະມີເນາະ ແຕ່ກະໜ້ອຍນັກຊິມີຄົນມີເນາະ ໃນຂອງແທ້ນະ. ເພາະວ່າຂວານຟ້າຜ່ານີ້ກະເປັນສິ່ງທີ່ຫາຍາກຢູ່ໃດ໋ພີ່ນ້ອງເອີຍເນາະ. ຕາມຄົນບູຮານເພິ່ນກະເວົ້າວ່າມັນກະເຄີຍມີຕຳນານ ມີນິທານນະ ຍັກລາມະສູນກັບນາງເມຂະລາບໍນະ ຍັກລາມະສູນໄລ່ເອົາຂວານນະດຶກໃສ່ນາງຟ້າ ດຶກໄປດຶກມາ ບັດດຶກບໍ່ຖືກໃສ່ນາງຟ້າ ຂວານຕົກລົງໄປຖືກຂີ້ດິນເນາະ. ຕາມຄວາມເຊື່ອເພິ່ນເວົ້າວ່າ ຂວານຜ່ານະ ເວລາມີຟ້າຜ່ານະ ຖ້າມັນຜ່າຢູ່ບ່ອນໃດ ໃນຫັ້ນນີ້ມັກຈະມີຂວານນະຕົກຫຼົ່ນຢູ່ເນາະ. ເພາະວ່າເວລາຂວານທີ່ມັນຖືກກັບຫີນ ຖືກກັບສິ່ງທີ່ຕ່ຳກະແທກ ຖ້າເຮັດໃຫ້ຂວານນັ້ນຫັກ ຫຼື ເປ່ເພນີ້ ມັນຈະບໍ່ກັບຄືນ ເພິ່ນວ່າ. ອັນນີ້ກໍເປັນເລື່ອງເລົ່າຕໍ່ໆກັນມານະ. ແຕ່ວ່າຂ້າພະເຈົ້າຄິດວ່າຢູ່ໃນທົ່ງໄຮ່ທົ່ງນານັ້ນ ໜ້າຈະມີວັດຖຸສິ່ງຂອງ ແລ້ວລະມີຟ້າລະໄປຜ່າລົງຫັ້ນນະ ຈຶ່ງເກີດເປັນຂວານເປັນຫຍັງນະ. ເອົາ ນີ້ຕາມຄວາມຄິດຂອງເຈົ້າຂອງເອງ. ເອົາ ແຕ່ຄວາມຈິງແລ້ວນີ້ ຂວານຜ່ານີ້ມີເດີພີ່ນ້ອງເອີຍເນາະ ມີ ແຕ່ວ່າຈະເປັນຂອງແທ້ຫຼືຂອງປອມນະ ກໍຍັງບໍ່ຮູ້ນະ. ມີມື້ໜຶ່ງນະ ພໍດີໄປຫຼິ້ນເນາະ ເລີຍເຫັນພວກເຖົ້າແກ່ນະ ເຂົາເຈົ້າມາຊອກຫານີ້ແຫຼະ ຫາຂວານຟ້ານີ້ແຫຼະ. ຈຸດປະສົງເຂົາຫານີ້ບໍ່ແມ່ນຫາເພື່ອເຮັດສິ່ງອື່ນເນາະ ເພິ່ນມາຫາມາບູຊາເອົາລະ ເພິ່ນເອົາໄປສູດເລກເນາະ. ເພາະຄົນແຕ່ກີ້ມັກຫຼິ້ນເລກຫຼິ້ນຫວຍເດ້ພີ່ນ້ອງເອີຍ ມັກສູດເອົານຳຄຸດ ນຳເຂົາ ນຳໜໍ່ ນຳງາ ນຳຂວານຜ່າເນາະ. ວ່າຖ້າເອົາໃນຂວານຜ່ານີ້ມັນມັກຄິວໄດ໋ ບາງທີໄປສູດເນາະ ສູດກໍສູດເປັນເລກລາວເດີ ສູດບາງເທື່ອກໍເຫັນສອງໂຕ ເຫັນສາມໂຕເນາະ ໂຊກໃຜໝານມັນຫັ້ນນະ. ສ່ວນຫຼາຍກໍແມ່ນໂຕຂວານຜ່າ ຂວານໂຕໃດ ຊິ້ນໂຕໃດຍັງແຮງໆຢູ່ ກໍສູດໄດ້ສະບາຍເນາະ ເພິ່ນວ່າເນາະ. ບາງທີດີບໍ່ດີໄດ້ເລກສາມໂຕເນາະ ບາງທີບໍ່ໂຊກດີ ໂອ້ຍ ຖືກເລກເນາະ ໄດ້ຫຼາຍສິບລ້ານ ຮ້ອຍລ້ານເນາະ ກະບໍ່ຕິໃຜເນາະ ໃຜກະຫາເພື່ອຄວາມຢາກໄດ້ຫັ້ນແຫຼະ ໃຜກະຢາກລວຍພີ່ນ້ອງເອີຍ ເວົ້າຕາມຄວາມຈິງຫັ້ນແຫຼະ. ເອົາ ມື້ນີ້ລະຊິມາເວົ້າວ່າໃນການເຂົາເຈົ້າທົດລອງຫັ້ນນະ ເພິ່ນວ່າວິທີລອງຂວານຜ່ານີ້ ຖ້າຂວານເຮົາມັນຍັງເປັນຂອງແທ້ເນາະ ຖືວ່າໃຊ້ໄດ້ຫັ້ນລະ. ທຳອິດເພິ່ນໃຫ້ຫາເອົາກະຊາມນ້ອຍມາເນາະ ກະຊາມທຳມະດານີ້ແຫຼະ ກະຊາມຢາງກະໄດ້ ກະຊາມເຫຼັກກະດີ ໂລປີນຽມບໍ ກະຊາມທີ່ເຮົາໃຊ້ທົ່ວໄປຫັ້ນແຫຼະ. ເອົາມາແລ້ວຖອກນ້ຳໃສ່ບາດນີ້ ຖອກນ້ຳໃສ່ກະຊາມຫັ້ນນະ ປະມານໃດປະມານໜຶ່ງ ພໍດີປາລອຍຫັ້ນແຫຼະ ພໍດີປາຊິວລອຍ. ຫຼັງຈາກຖອກນ້ຳລົງແລ້ວລະ ເພິ່ນໃຫ້ເອົາປາລະປ່ອຍລົງ ປາກະປາຫວັງເວົ້າກີ້ນີ້ແຫຼະ ປາຊິວເນາະ ປ່ອຍລົງປະມານສອງສາມໂຕນະ ປ່ອຍປາຊິວລົງໃນກະຊາມມັນ ແລ້ວເອົາຂວານມາ ເອົາຂວານຜ່າມານະ ຂວານຜ່າຜ່າແຫຼະ ມາແລ້ວກະວິທີກະງ່າຍໆເນາະ ເພິ່ນວ່າເນາະ ປ່ອຍປາລົງແລ້ວລະ ເພິ່ນໃຫ້ເອົາຂວານຜ່ານະໂຍນລົງຫັ້ນ ກະບໍ່ແມ່ນໂຍນແຮງໃດ ໂຍນຈັກໜ້ອຍນະ ໂຍນພໍມັນຕົກນະ ຖ້າມັນຕົກລົງນ້ຳລະ ຖ້າປາຊິວຕາຍເນາະ ຫຼືວ່າປາຊິວນະ ມັນເຍົານະ ຟູອ່ອງລ່ອງຂຶ້ນມາເນາະ ຫງາຍທ້ອງປາງາກນະ ມັນວ່າຂວານນັ້ນເປັນຂອງແທ້ເນາະ. ອັນນີ້ຂ້າພະເຈົ້າກໍໄດ້ຍິນເພິ່ນວ່າ ເພິ່ນເລົ່ານະ ເພິ່ນເວົ້າໃຫ້ຟັງຫັ້ນນະ. ອັນນີ້ກໍການລອງຂວານຜ່າ ຂວານຜ່າຜ່ານີ້ສ່ວນຫຼາຍກໍມີຫຼາຍເນາະພີ່ນ້ອງເນາະ ແຕ່ຈະລອງຜ່ານຫຼືບໍ່ຜ່ານນັ້ນ ມັນກະແຕກຕ່າງກັນໄປເນາະ. ບາງຄົນກໍລອງໂດຍການເອົາກະຊາມມາເນາະ ແລ້ວກໍໃສ່ປາຊິວຫັ້ນແຫຼະ ລອຍໄປລອຍມາ ແລ້ວກໍໂຍນຂວານລົງຫັ້ນ. ການລອງຊະນິດນີ້ນີ້ ສ່ວນຫຼາຍກະບໍ່ສູ້ໄດ້ຍິນປານໃດນະ ຫຼືວ່າບໍ່ສູ້ໄດ້ເຫັນປານໃດ. ແຕ່ຄວາມຈິງແລ້ວນີ້ ຖ້າມີຂວັນພ້າບໍ ຫຼືວັດຖຸມົງຄົນຂອງພໍ່ແມ່ ຂອງປູ່ຍ່າເນາະ ຂອງແນວສືບທອດມານະ ບາງທີກໍບໍ່ຕ້ອງໄປລອງແບບວິທີແນວຂ້າພະເຈົ້າເວົ້າກໍໄດ້ເນາະ ຖືໄປໃຫ້ຄູບາອາຈານເພິ່ນເບິ່ງ ໃຫ້ເພິ່ນກໍຮູ້ແລ້ວເນາະ ພວກທີ່ມີວິຊາອາຄົມຫັ້ນນະ ເຂົາເຈົ້າຈະຮູ້ດີວ່າເຄື່ອງໂຕນີ້ຍັງໃຊ້ໄດ້ ເຄື່ອງໂຕນີ້ຍັງໃຊ້ບໍ່ໄດ້ເນາະ ຫຼືວ່າເຄື່ອງວັດຖຸມົງຄົນໂຕນີ້ນີ້ເດັ່ນໄປທາງໃດຫັ້ນນະ. ແຕ່ວ່າຂວັນພ້ານີ້ ຂ້າພະເຈົ້າໄດ້ຍິນຄູບາອາຈານເພິ່ນເວົ້າສູ່ຟັງວ່າມັນດີທາງດ້ານປ້ອງກັນເນາະ ປ້ອງກັນສັດຮ້າຍເນາະ ເວລາເດີນທາງນີ້ ຂຶ້ນເຂົາລົງຫ້ວຍ ເຂົ້າພູເຂົ້າຜາ ມັນຊິປ້ອງກັນໂຕເດ້. ແຕ່ວ່າສິ່ງທີ່ກັນໄດ້ ແລະກະດີທີ່ສຸດນັ້ນກະຄືເວລາເຮົາລົງນ້ຳນີ້ ເວລາເຮົາຊິລອຍຂ້າມນ້ຳຂອງນີ້ ເຮົາຖືໄປນຳເນາະ ຖືຕິດໂຕໄປນຳເດ້. ເວລາຊິລົງນ້ຳນີ້ ວິທີກະເພິ່ນໃຫ້ເອົາຂວັນນະມາເໜັບໃສ່ມືນະພີ່ນ້ອງນະ ເໜັບໃສ່ມືແລ້ວລະຕີນ້ຳ ເອົາມືຕົບນ້ຳຈັກສອງສາມບາດ ມັນຈະເຮັດໃຫ້ພວກເງືອກ ພວກຜີພາຍ ຜີນ້ຳຫັ້ນແຫຼະ ພວກເງືອກພວກແຂ້ທັງຫຼາຍລະຢ້ານເນາະ ມັນຈະບໍ່ມາທຳຮ້າຍເຮົາເນາະ ເພາະມັນຢ້ານ ແລະມັນເກງຂາມໃນບາລະມີຂອງຂວັນພ້າ ຂວັນພ້າຫັ້ນນະ. ວ່າອັນນີ້ກໍເວົ້າເຖິງພຸດທະຄຸນເນາະ ບາງທ່ານກໍເວົ້າວ່າຖ້າເອົາມ້ຽນຢູ່ເຮືອນຢູ່ຊານກໍເປັນຂອງຄ້ຳຂອງຄູນໄດ໋ພີ່ນ້ອງເອີຍເນາະ ຂອງດີຫັ້ນແຫຼະ ມັນດີແນວໃດກະຄືຊິດີແນວປ້ອງກັນນີ້ແຫຼະ ຕາມຂ້າພະເຈົ້າຮູ້. ນີ້ລະຈຶ່ງມາເລົ່າເວົ້າສູ່ກັນຟັງເນາະ ຫຍໍ້ໆເນາະ. ໄດ້ຍິນຜູ້ເຖົ້າວ່າປີນັ້ນເພິ່ນໄປໃສ່ມອງນີ້ແຫຼະ ໃສ່ມອງ ໄຫຼມອງຢູ່ກາງນ້ຳຂອງ ແຕ່ກີ້ ນ້ຳແຕ່ກີ້ມັນບໍ່ຄືຄູ່ມື້ນີ້ໄດ໋ພີ່ນ້ອງເອີຍ. ແຕ່ກີ້ມັນເປັນຕາຢ້ານແທ້ໃດ໋ເນາະ ຍາມຟ້າຍາມຝົນເນາະ ແນວຕາບໍ່ເຫັນນັ້ນແຫຼະ ຂຶ້ນເຂົາລົງຫ້ວຍ ໂອ້ຍ ເພິ່ນວ່າ ມື້ນັ້ນກໍໄປໃສ່ມອງຢູ່ກາງນ້ຳຂອງ ຝົນບໍ່ຕົກ ກຳລັງພາຍເຮືອຢູ່ ຄອຍໄປກາງນ້ຳ ແລ້ວກໍເຫັນ ປາກົດວ່ານ້ຳກໍຜິດປົກກະຕິຫັ້ນແຫຼະ ເພິ່ນວ່າ. ທຳອິດກໍເຫັນເປັນຂອນແຫຼະ ລອຍໄປລອຍໄປ ເບິ່ງຄັກໆແລ້ວ ບັດຫາຂອນນັ້ນກໍບໍ່ເຫັນລະ ສົງໄສຈົມລົງ. ແຕ່ວ່ານ້ຳຫັ້ນນະ ນ້ຳມັນຄືຕີງ ມັນຄືໝຸນ ມັນຄືຫຍັງນີ້ແຫຼະ ເພິ່ນກໍຊິຄິດຢ້ານແດ່. ໝູ່ຫຼຽວຫາໝູ່ ບັດໝູ່ໄປຢູ່ໄກເນາະ ຄົນກໍຫຼາຍຢູ່ດອກ ແຕ່ມັນຢູ່ໄກດຽວເນາະ ຖ້າເປັນຫຍັງມາຊ່ອຍດຽວມັນກໍຍາກແດ່. ໂຍ ເພິ່ນກໍບໍ່ໄດ້ເວົ້າຫຼາຍລາຍແລ້ວພີ່ນ້ອງເນາະ ຄິດໃສ່ຜູ້ເຖົ້າຜູ້ແກ່ເວົ້າຢູ່ ຄົວໄປໃນຖົງກໍເຫັນແຕ່ຂວັນພ້ານີ້ແຫຼະ ເສດຂວັນໜ້ອຍໜຶ່ງ ເພິ່ນວ່າ. ຈັບເສດຂວັນນັ້ນມາແລ້ວກໍເໜັບໃສ່ມືແລ້ວຕົບນ້ຳສາມບາດ. ແຕ່ວ່າເພິ່ນເວົ້າຫຼັງຈາກເຮັດແລ້ວໄດ້ແປກເນາະ ຈາກນ້ຳໝຸນຢູ່ຕໍ່ໜ້າ ນ້ຳພັດຢຸດ ເພິ່ນວ່າ ຢຸດລົງ ຢຸດລົງແລ້ວກໍກາຍເປັນນ້ຳໄຫຼທຳມະດາ. ແຕ່ມື້ນັ້ນກະ ຫຼັງຈາກພາບທີ່ເຫັນທັນຕານັ້ນແລ້ວ ລາວກະພາວເອົາເຮືອເຂົ້າຝັ່ງຫັ້ນແຫຼະເນາະ ແລ້ວກໍຕື່ນແດ່ ຕົກໃຈແດ່ ເພາະບໍ່ເຄີຍເຫັນນ້ຳໝຸນແຮງປານນັ້ນນະ. ເອົາເຮືອເຂົ້າຝັ່ງແລ້ວກະກັບເມືອເຮືອນເມືອຊານນັ້ນແຫຼະເນາະ ແລ້ວກໍເລົ່າສູ່ຟັງເນາະ ເພາະວ່າເພິ່ນເວົ້າມັນເປັນຕາຢ້ານໄດ໋ເນາະ ຄອຍໄປໝຸນໆ ຄືວ່າເຫັນສີ ຊິ້ວສີແດງນີ້ຄອຍເຂົ້າໄປ ອັນນະ ປາກົດການຂອງມັນນະ. ນີ້ແຫຼະເພິ່ນເວົ້າປະສົບການວ່າເພິ່ນມາເລົ່າມາເວົ້າສູ່ຟັງເນາະ ກ່ຽວກັບຂວັນຂອງເພິ່ນນັ້ນແຫຼະ. ມັນກໍບໍ່ໄດ້ໃຫຍ່ເດ້ພີ່ນ້ອງເອີຍ ເປັນເສັ້ນນ້ອຍໆໜຶ່ງ ໂອ້ຍ ນ້ອຍກວ່າຮອດອີ່ກ້ອຍຊ້ຳເນາະ ນ້ອຍແຮງອີ່ຫຼີເພິ່ນວ່າ. ແຕ່ກີ້ມັນກໍເປັນບິ້ງໃຫຍ່ເນາະ ແຕ່ວ່າມັນຫຼາຍຄົນເດ້ ຫຼາຍຄົນຫຼາຍໄຊຫັ້ນນະ ນັ້ນກໍພີ່ນີ້ກໍນ້ອງເນາະ ຕັດປັນອ້າຍແດ່ ຕັດປັນນ້ອງແດ່ ຕັດປັນເອື້ອຍແດ່ ບາງທີມັນໝູ່ຄູ່ມາເຫັນເພິ່ນປັນດຽວເນາະ ດຽວນີ້ເພິ່ນກໍບໍ່ປັນແລ້ວເພິ່ນວ່າ ຈົ່ງມ້ຽນນະ. ຍ້ອນວ່າບໍ່ປັນ ເພາະວ່າເພິ່ນເອົາມາຕີເປັນແຫວນນັ້ນນະພີ່ນ້ອງ ເອົາໄປຕີແຫວນນັ້ນກໍໄປນັ່ງໄປເຝົ້າໄປເບິ່ງນະ ຢ້ານເຂົາເອົາອັນອື່ນມາປ່ຽນນະ. ອັນນີ້ແຫຼະເພິ່ນເວົ້າກ່ຽວກັບປະສົບການຂອງຂວັນພ້າ ເພິ່ນວ່າ ບາງທີກໍເຂົ້າປ່າເຂົ້າດົງເນາະ ນອນໄຮ່ນອນນານີ້ຖືຕິດໂຕໄປນຳ ໂອ້ຍ ນອນສະບາຍເພິ່ນວ່າ ຄືວ່າມີຄວາມໝັ້ນໃຈຫັ້ນແຫຼະ ວ່າແລ້ວມັນກໍເປັນທີ່ເພິ່ງທາງໃຈເພິ່ນວ່າ. ນີ້ກໍກ່ຽວກັບພຸດທະຄຸນຂອງຂວັນພ້າເນາະ ຂວັນ ວນປາຜ້າເນາະ ແລ້ວກໍເຮົາກໍຈື່ຈຳໄດ້ດີວ່າມັນເປັນສິ່ງທີ່ປ້ອງກັນເນາະ. ແລ້ວກໍຄວາມເຊື່ອອີກດ້ານໜຶ່ງກໍເປັນການແກ້ອາຖັນເດີພີ່ນ້ອງເອີຍເນາະ. ສົມມຸດວ່າເຮືອນເຮົານີ້ໄປເຮັດຖົມດິນເນາະ ດິນແບບໃດເນາະ ເປັນດິນປ່າຊ້າເກົ່າເນາະ ດິນຂຸມຜີເກົ່າເນາະ ເພາະວ່າດິນດອນຕອນຫຍ້າມັນຜ່ານມາຫຼາຍປີ ເຮົາກໍບໍ່ຮູ້ວ່າດິນຕອນນັ້ນມັນມີຫຍັງແດ່ ປະຫວັດຄວາມເປັນມາແນວໃດເນາະ. ບາງທ່ານກໍຝັງໄດ໋ພີ່ນ້ອງເອີຍ ຝັງໃສ່ດິນເລີຍເນາະ ຝັງລົງໄປເພິ່ນວ່າ ເພາະວ່າເພິ່ນເຊື່ອວ່າມັນແກ້ອາຖັນຫັ້ນນະ. ຄົນເຮັດຄົນສ້າງ ຄົນລອງເຄື່ອງລອງຂອງນີ້ບໍ່ຢ້ານກໍໄດ້ເພິ່ນວ່າ ສະບາຍເນາະ. ວ່ານີ້ກະເປັນຄວາມເຊື່ອເນາະ ຂອງຄົນເຮົາເນາະ ມີມາແຕ່ບູຮານ ບາງຄົນກໍມີປະສົບການເນາະ ປະສົບການສ່ວນຫຼາຍກະຂຶ້ນກັບຜູ້ໃດຜູ້ມີຫັ້ນແຫຼະ ປະສົບການເນາະ. ອັນນີ້ກໍເປັນແລກປ່ຽນຄວາມຮູ້ກັນພີ່ນ້ອງເອີຍເນາະ ຈັກເປັນເລື່ອງຈິງບໍ່ ຫຼືເພິ່ນເລົ່ານະ. ສ່ວນຫຼາຍລະຄົນຜູ້ເຖົ້າຜູ້ແກ່ເພິ່ນບໍ່ຕົວະເຮົາດອກ ເລື່ອງບາງເລື່ອງມັນກໍມີທີ່ໄປທີ່ມາເນາະ ເພິ່ນຈຶ່ງມາເລົ່າມາເວົ້າສູ່ຟັງ. ເອົາ ຫຼຽວເບິ່ງເວລານາທີເນາະ ກະໃກ້ຈໍຫຍໍ້ເຂົ້າມາແລ້ວເນາະ. ສ່ວນຫຼາຍຂ້າພະເຈົ້າຕັດຄລິບຈະຕັດບໍ່ດົນ. ເອົາ ແນວໃດກໍຕາມເນາະ ຖ້າມີເລື່ອງລາວແນວໃດດີໆເນາະ ຄັກໆເນາະ ຈະນຳມາເຮັດຄລິບ ມາເລົ່າມາເວົ້າສູ່ກັນຟັງເນາະພີ່ນ້ອງເນາະ. ເອົາ ຢູ່ດີມີແຮງພີ່ນ້ອງເອີຍເນາະ ຢູ່ດີມີໂຊກ ຢູ່ດີມີໄຊ. ຂ້າພະເຈົ້າຂໍລາໄປກ່ອນ ສະບາຍດີ.